ເອົາຄຸໃຫ້ ເອົາຄຸໃໝ່ໃຫ້ ຂອບໃຈ. ໂອ້ ຕັກນ້ຳກັບລູກ. ຕັກນ້ຳກັບລູກ. ເຮືອນເຈົ້າຢູ່ໃສນີ້? ສະບາຍດີທຸກຄົນ ຕອນນີ້ປະດັບດິນຢູ່ທີ່ບ້ານ ບ້ານສະຫຼາງ. ອໍ ໄດ້ໆ ບ້ານສະຫຼາງ ເມືອງນອງ ແຂວງສະຫວັນນະເຂດເຮົາ. ນີ້ເພິ່ນກຳລັງຈະໄປຕັກນ້ຳນະ ວິຖີຊີວິດຂອງພີ່ນ້ອງຊົນເຜົ່າມັງກອງເຮົາ. ບໍ່ວ່າເພິ່ນຈະໄປຕັກນ້ຳຢູ່ໃສ ປະດັບດິນວ່າຊິຕາມໄປເບິ່ງເຂົາເຈົ້າຕັກນ້ຳ. ຢູ່ໄກບໍ່ ບ່ອນຕັກນ້ຳນີ້? ບໍ່ໄກຫວາ? ລົງໄປນີ້ກໍຮອດແລ້ວຫວາ? ມີຄົນຫຼາຍບໍ່ຢູ່ຫັ້ນ? ບໍ່ຫຼາຍ. ເອົາ ຢູ່ຫັ້ນອາບແດ່ຕັກແດ່ໄດ້ເລີຍຫວາ? ເຮືອນເຈົ້າຢູ່ໃສນີ້? ເບິ່ງເພິ່ນຫາບນ້ຳທຸກຄົນ. ຂ້ອຍມີຄຸນ້ຳ ເຈົ້າຢາກໄດ້ບໍ່? ຢາກໄດ້ຫວາ? ດຽວຂ້ອຍຈະເອົາຄຸນ້ຳໃຫ້ເຈົ້າເດີ. ຢູ່ໃສ ເຮືອນເຈົ້າອັນໃດ? ດຽວຊິຕາມໄປເບິ່ງເຮືອນ. ເອົາຄຸມາໃຫ້ ເອົາຄຸມາໃຫ້ຄຸນ. ເພິ່ນຫາບນ້ຳແລ້ວທຸກຄົນ ໂດຍບໍ່ໃຊ້ຄຸ. ຫຼືວ່າມີ ຢູ່ເຮືອນມີຄຸລະຕິ? ມີລະບໍ່ຄຸ? ບໍ່ມີຫວາ? ຫຼືວ່າໃສ່ຄຸແລ້ວນ້ຳມັນອອກແລ້ວ ເຮົາເຮັດຈັ່ງຊີ້ ຫາບມາແລ້ວນ້ຳມັນບໍ່ອອກຫວາ? ເຮືອນຫຼັງໃດ? ເຮືອນຫຼັງໃດເຮືອນເຈົ້າ? ຫຼັງນີ້? ເຮືອນເພິ່ນ ເຮືອນກໍເຮືອນໃຫຍ່ຢູ່ເດ້. ເຈົ້າມີລູກຈັກຄົນລະ? ຍັງບໍ່ມີລູກ. ຍັງບໍ່ມີລູກ. ໄດ້ເອົາຜົວແລ້ວແມ່ນບໍ່? ເອົາແລ້ວ. ເອົາໄດ້ດົນແລ້ວບໍ່ ຄືບໍ່ມີລູກ? ເອົາດົນແລ້ວ. ຫາບນ້ຳ. ພໍລະຫວ່ານ້ຳຢູ່. ໂດຍ ຂອບໃຈ. ບັນຍາກາດບ້ານ. ສະບາຍດີ. ອັນນີ້ເຮືອນເຈົ້າຫວາ? ຢູ່ກັນຈັກຄົນນີ້? ຫ້າຄົນ. ຢູ່ກັນຫ້າຄົນ. ອໍ ນີ້ເຮືອນ. ບໍ່ໄປຕັກນ້ຳຫວາ? ເອົາຄຸໃຫ້ ເອົາຄຸໃໝ່ໃຫ້. ຂອບໃຈເດີແມ່. ຢູ່ກັນຫ້າຄົນ. ໄປຕັກນ້ຳອັນນີ້ນະ. ໂອ້ ນີ້ຕົ້ມໜໍ່. ໂອ້ ຕົ້ມຢູ່ແບບນີ້ແລ້ວ ຜູ້ໃດຢາກກິນເອົາຈັບເອົາເລີຍຊິຫວາ? ໂອ້ ຈັບເອົາໄດ້ເລີຍຫວາ? ຈັບເອົາໄດ້ເລີຍວ່າຊັ້ນ. ຂອບໃຈເດີ. ດຽວໄປເບິ່ງເພິ່ນຕັກນ້ຳກ່ອນ. ຊິຕາມໄປເບິ່ງບ່ອນເຂົາເຈົ້າຕັກນ້ຳນະທຸກຄົນ. ຢູ່ທີ່ບ້ານ ບ້ານອີ່ຫຍັງລະກ່ອນນີ້ນະ? ນີ້ ອັນນີ້ເພິ່ນກໍໃສ່ຕຸກ ໃສ່ຕຸກແລ້ວມັນກໍບໍ່ອັນນັ້ນອອກນະ ມັນກໍບໍ່ ເພິ່ນນີ້ກໍນ້ຳມັນບໍ່ກະເດັນອອກນະ. ອັນນີ້ບ້ານອີ່ຫຍັງລະເກາະ? ບ້ານອີ່ຫຍັງລະເກາະ? ບ້ານສະຫຼາງ. ເອົາ ບ້ານສະຫຼາງເນາະທຸກຄົນ ບ້ານສະຫຼາງ. ອັນນີ້ເປັນ ໄປແມ່ ໄປນຳກັນ ໄປນຳກັນ ໄປເປັນໝູ່ກັນ. ນີ້ທຸກຄົນ ເສັ້ນທາງໄປຕັກນ້ຳຫ້ວຍເນາະທຸກຄົນ. ຄວາມຈິງບ້ານແຫ່ງນີ້ມີນ້ຳບາດານເນາະ ແຕ່ວ່ານ້ຳບາດານເຂົາເຈົ້າຊິໃຊ້ອາບ ໃຊ້ຊັກເຄື່ອງ ໃຊ້ລ້າງຖ້ວຍລ້າງຫຍັງຊີ້ນະ. ໂອ້ ອັນນີ້ກໍເຈຍລູກແດ່. ອໍ ສົມຄວນເພິ່ນ ເພື່ອໜ້ອຍໜ້ອຍ. ໂອ້ ຕັກນ້ຳກັບລູກ. ຕັກນ້ຳກັບລູກ. ຕາມໄປເບິ່ງເພິ່ນຕັກນ້ຳເດີ. ໃຈເຮົາ ເຈົ້າໃຫ້ຄຸບໍ່? ໃຫ້ຄຸ. ໃຫ້ຄູລາວນີ້. ເຈົ້າຄືບໍ່ໃສ່ເກີບແດ່ ບໍ່ເຈັບຕີນຫວາ? ເກີບບໍ່ໃສ່. ອໍ ນີ້ເດ້ຈຸດເຂົາເຈົ້າຕັກນ້ຳທຸກຄົນ. ມັນຈະເປັນນ້ຳທີ່ອັນ ນ້ຳມາລິນ ນ້ຳລິນເນາະ. ທາງໂຄງການເຂົາເຈົ້າຕໍ່ມາແມ່ນບໍ່? ທາງໂຄງການເຂົາເຈົ້າຊ່ອຍຕໍ່ມາໃຫ້. ນີ້ເປັນຈຸດຕັກນ້ຳ ຈຸດຕັກນ້ຳ. ສ່ວນຫຼາຍເຂົາເຈົ້າຊິໃຊ້ຕຸກແບບນີ້ ເພາະເຂົາເຈົ້າຕັກໄປກິນຫັ້ນນະ. ບ່ອນຕັກນ້ຳ. ງາມ ງາມ ລາວຜູ້ງາມ ລາວຜູ້ງາມ ຜົມກະໃຫຍ່ ໜ້າກະຂາວ ແຊວກັນອີກ. ອັນນີ້ຜູ້ສາວເຈ້ ເສື້ອດຳນີ້ ບໍ່ແມ່ນນະ? ເອີຍ ພີ່ລ້ຽງທຸກຄົນເລີຍນີ້. ອີຫຍັງພີ່ລ້ຽງບໍ່ ງາມນີ້ ງາມວ່າແນວໃດ? ພີ່ລ້ຽງ ພີ່ລ້ຽງ ອໍ ຕັກນ້ຳ. ນີ້ຄືປິດໜ້າແທ້. ໂອ້ ໄດ້ຄູ່ໃໝ່ລະ ໄດ້ຄູ່ໃໝ່ຕັກນ້ຳ. ເກີບກໍບໍ່ໃສ່ ເກີບກໍບໍ່ໃສ່ ເປັນຫຍັງບໍ່ໃສ່? ລືມແລ້ວເກີບ ເກີບ ລືມເກີບ. ໂອ້ ບໍ່ລືມໃສ່ຕິບະ? ກໍບໍ່ໃສ່ໄປເອີຍ. ບໍ່ເຈັບຕີນບໍ່? ບໍ່ໃສ່ເກີບນີ້ ບໍ່ເຈັບ ບໍ່ເຈັບ. ເກີຍ ເກີຍລະ. ບ້ານສະລ່າງຊີ້ເນາະ. ບ້ານສະລ່າງ ບ້ານສະລ່າງ. ອາເຈາະ. ໄມ້ຄານເກືອບຫັກ. ນີ້ຄືເຮືອນເພິ່ນນະທຸກຄົນ ນີ້. ຜົວໄດ້ໄປໃສຊັ້ນ? ຜົວພຸ້ນ. ອໍ ໄປເລາະຢູ່ພຸ້ນ. ໂອ້ ເປັດເຂົ້າເຮືອນບິນອອກໄປພຸ້ນເລີຍ.